ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການກົດໝາຍເພື່ອປະຊາຊົນ, ລາຍການທີ່ຊຸກຍູ້ສົ່ງເສີມທຸກພາກສ່ວນໃນສັງຄົມໃຫ້ພ້ອມກັນປະຕິບັດລະບຽບກົດໝາຍຢ່າງເຂັ້ມງວດ ເພື່ອຄວາມສະຫງົບສຸກ ແລະ ຊຸກຍູ້ໃຫ້ແກ່ການປະຕິບັດວາລະແຫ່ງຊາດ ໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ ແລະ ແກ້ໄຂບັນຫາຢາເສບຕິດ. ພົບກັນໃນມື້ນີ້, ເຊີນບັນດາທ່ານຮັບຊົມການໃຫ້ສຳພາດຂອງທ່ານ ສົມໄຊ ສີຫາຈັກ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ສະມາຊິກສະພາປະຊາຊົນແຂວງ, ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ, ປ້ອງກັນຄວາມສະຫງົບ ສະພາປະຊາຊົນແຂວງຈຳປາສັກ. ເຊີນທ່ານຮັບຊົມໄດ້. ຂ້າພະເຈົ້າຂໍມີຄຳເຫັນ ບາງຄຳຄິດຄຳເຫັນກ່ຽວກັບເລື່ອງການຈັດຕັ້ງປະຕິບັດກົດໝາຍຢູ່ທ້ອງຖິ່ນແຂວງຈຳປາສັກຂອງພວກເຮົານີ້ ບາງປະເດັນຄືແນວນີ້. ແລະ ອັນທີໜຶ່ງ ແມ່ນກ່ຽວກັບເລື່ອງການໂຄສະນາເຜີຍແຜ່ກົດໝາຍຢູ່ທ້ອງຖິ່ນແຂວງຈຳປາສັກຂອງພວກເຮົາ. ແລະ ບັນຫາດັ່ງກ່າວນີ້ກໍຖືວ່າ ທັງມາຮອດປັດຈຸບັນນີ້ ກະຢູ່ທ້ອງຖິ່ນຂອງພວກເຮົານີ້ ກະແມ່ນໄດ້ເລັງໃສ່ກ່ຽວກັບເລື່ອງການໂຄສະນາເຜີຍແຜ່ກົດໝາຍເນາະ. ກໍຄືດັ່ງທີ່ພວກເຮົາໄດ້ຮັບຮູ້ນຳກັນແລ້ວວ່າ ມາຮອດປັດຈຸບັນນີ້ ກົດໝາຍທີ່ສະພາແຫ່ງຊາດຂອງພວກເຮົາໄດ້ພິຈາລະນາຮັບຮອງເອົາຫັ້ນ ກໍມີຈຳນວນ 150 ປາຍກວ່າສະບັບ. ດັ່ງນັ້ນ ຢູ່ໃນກົດໝາຍດັ່ງກ່າວນັ້ນ ກໍເປັນ ລ້ວນແລ້ວແຕ່ເປັນກົດໝາຍທີ່ມີຄວາມສຳຄັນ ຊຶ່ງຕິດພັນກັບຊີວິດຂອງພວກເຮົາຢູ່ໃນແຕ່ລະມື້ຫັ້ນ. ດັ່ງນັ້ນ ເພື່ອຫັນເອົາກົດໝາຍດັ່ງກ່າວເຂົ້າສູ່ການຈັດຕັ້ງປະຕິບັດຕົວຈິງນັ້ນເນາະ ທາງຄະນະພັກ ອຳນາດການປົກຄອງແຂວງຈຳປາສັກຂອງພວກເຮົາກໍແມ່ນໄດ້ມີຄວາມພະຍາຍາມ ແລະ ເອົາໃຈໃສ່ໃນການນຳພາຊີ້ນຳບັນດາຂະແໜງການທີ່ກ່ຽວຂ້ອງ ທັງອົງການປົກຄອງແຂວງ, ພະແນກການຂອງແຂວງ ກໍຄືບັນດາເມືອງ ໃນການລົງເຄື່ອນໄຫວໂຄສະນາເຜີຍແຜ່ກົດໝາຍຢູ່ຕາມທ້ອງຖິ່ນຕ່າງໆຂອງພວກເຮົາ. ດັ່ງນັ້ນ ສຳລັບຢູ່ແຂວງຈຳປາສັກຂອງພວກເຮົານີ້ ກໍຖືວ່າວຽກດັ່ງກ່າວນີ້ກໍເປັນວຽກໜຶ່ງທີ່ມີຄວາມສຳຄັນ. ດັ່ງນັ້ນ ພະແນກຍຸຕິທຳໃນຖານະທີ່ເປັນເສນາທິການໃຫ້ແກ່ອົງການປົກຄອງແຂວງເນາະ ກໍແມ່ນໄດ້ເອົາໃຈໃສ່ໃນການເຄື່ອນໄຫວໂຄສະນາເຜີຍແຜ່ກົດໝາຍດັ່ງກ່າວເນາະ ຢ່າງເປັນລະບົບຕໍ່ເນື່ອງ ຊຶ່ງສະແດງອອກຢູ່ບ່ອນວ່າ ໃນໄລຍະທີ່ຜ່ານມາຫັ້ນເນາະ ແລະ ທາງພະແນກຍຸຕິທຳກໍແມ່ນໄດ້ເອົາໃຈໃສ່ ເອີ້ນວ່າອອກລາຍການວິທະຍຸ ໃນລາຍການກົດໝາຍເພື່ອປະຊາຊົນ ກົດໝາຍເພື່ອສັງຄົມເນາະ ໄດ້ອອກເປັນປະຈຳຢູ່ໃນແຕ່ລະອາທິດນັ້ນເນາະ. ກໍຖືວ່າອັນນີ້ກໍແມ່ນໄດ້ເຮັດຢ່າງເປັນປົກກະຕິ ກໍຕອບຂໍ້ຂ້ອງໃຈຂອງປະຊາຊົນຂອງພວກເຮົາໄດ້ຈຳນວນໜຶ່ງ. ແລະ ຈາກນັ້ນກໍຍັງໄດ້ສົມທົບກັບບັນດາພະແນກການທີ່ກ່ຽວຂ້ອງຂອງແຂວງ ກໍຄືເມືອງເນາະ ໄດ້ລົງເຄື່ອນໄຫວ ເອີ້ນວ່າໂຄສະນາເຜີຍແຜ່ກົດໝາຍຢູ່ຕາມທ້ອງຖິ່ນຕ່າງໆ ຢູ່ຕາມທ້ອງຖິ່ນຕ່າງໆ ເພາະວ່າວຽກງານດັ່ງກ່າວນີ້ກໍຖືວ່າໄດ້ເຮັດຢ່າງເປັນປົກກະຕິຕໍ່ເນື່ອງໃນໄລຍະຜ່ານມາເນາະ. ນອກຈາກນັ້ນ ແລະ ທາງພະແນກຍຸຕິທຳກໍແມ່ນໄດ້ ເອີ້ນວ່າ ໄດ້ຮັບທິດຊີ້ນຳຈາກທາງກະຊວງຍຸຕິທຳນີ້ແຫຼະເນາະ ໄດ້ຈັດຊຸດຝຶກອົບຮົມກົດໝາຍ ໄລຍະ 45 ວັນ. ໄລຍະຜ່ານມາກໍຖືວ່າຫຼາຍຊຸດ ແລະ ພິເສດຢູ່ໃນປີນີ້ນີ້ ຖືວ່າທາງພະແນກຍຸຕິທຳນີ້ແມ່ນໄດ້ຍົກລະດັບຂຶ້ນ ເອີ້ນວ່າຈາກ 45 ວັນ ແລະ ເປັນ 3 ເດືອນ ຖືວ່າໃນໃບປະກາດຊັ້ນຕົ້ນ ກົດໝາຍຊັ້ນຕົ້ນ ເຮົາກໍດຳເນີນຢູ່ໃນປີນີ້. ແລະ ບັນດາເປົ້າໝາຍທີ່ເຂົ້າມາຮ່ວມຝຶກອົບຮົມນີ້ກໍລ້ວນແລ້ວແຕ່ເປັນພະນັກງານຫຼັກແຫຼ່ງຂອງແຂວງ ຂອງເມືອງຂອງພວກເຮົານີ້ແຫຼະເນາະ ເຂົ້າມາຮ່ວມ. ຈັ່ງຊັ້ນ ຄຽງຄູ່ກັບຜົນສຳເລັດຂຶ້ນດັ່ງກ່າວນັ້ນ, ແຕ່ຢູ່ໃນນີ້ກໍບໍ່ສາມາດທີ່ຈະປາສະຈາກໄດ້ກ່ຽວກັບບັນຫາຈຸດອ່ອນ ຫຼືວ່າຂໍ້ຄົງຄ້າງຂອງພວກເຮົານີ້ແຫຼະເນາະ ໃນການໂຄສະນາເຜີຍແຜ່ກົດໝາຍ. ສະແດງອອກອັນໜຶ່ງນີ້ຢູ່ບ່ອນວ່າ ການໂຄສະນາເຜີຍແຜ່ກົດໝາຍຂອງພວກເຮົານີ້ ກໍຖືວ່າຍັງເຮັດໄດ້ໜ້ອຍ ຍັງບໍ່ທັນເລິກເຊິ່ງ ບໍ່ທັນກວ້າງຂວາງ ນັ້ນນະ. ອັນນີ້ກໍແມ່ນຍອມຮັບຄວາມເປັນຈິງນຳກັນຄືແນວນັ້ນເນາະ. ເຫດຜົນກໍຢູ່ບ່ອນວ່າ ໂດຍສະເພາະລະແມ່ນປະຊາຊົນທີ່ຢູ່ເຂດຊົນນະບົດ ຫ່າງໄກສອກຫຼີກນີ້ ກໍຖືວ່າຍັງບໍ່ທັນສາມາດເຂົ້າເຖິງທາງດ້ານກົດໝາຍ. ກະເຮັດໄດ້ແດ່ກໍຊິຢູ່ໃນຂອບເຂດຕົວເມືອງ ຕົວເມືອງຂອງພວກເຮົານີ້ແຫຼະ. ແຕ່ວ່າສ່ວນຊົນນະບົດນອກໆໄປແລ້ວ ແມ່ນພວກເຮົາຍັງບໍ່ທັນເຮັດ. ເຮັດໄດ້ຢ່າງທົ່ວເຖິງ. ອັນນີ້ແມ່ນອັນໜຶ່ງ. ແລະ ບັນຫາທີສອງນີ້ແມ່ນກ່ຽວກັບເລື່ອງຮູບການ ຫຼື ວິທີການໃນການໂຄສະນາເຜີຍແຜ່ຂອງພວກເຮົານີ້ ກໍຍັງບໍ່ທັນຫຼາກຫຼາຍ ຍັງບໍ່ທັນມີລັກສະນະທີ່ວ່າຫຼາຍສີສັນຫັ້ນແຫຼະເນາະ. ກໍມີແຕ່ວ່າໄດ້ຜ່ານອອກທາງວິທະຍຸ ໂທລະພາບ ຫຍັງຕ່າງໆ ກໍມີພຽງແຕ່ເທົ່ານັ້ນ. ສ່ວນຮູບແບບອື່ນນີ້ ພວກເຮົາກໍຍັງບໍ່ທັນສາມາດທີ່ຈະເຄື່ອນໄຫວໄດ້ເນາະ. ອັນນັ້ນກໍແມ່ນຂໍ້ຈຳກັດອັນໜຶ່ງເນາະ. ຫຼືວ່າບັນຫາອື່ນໆ ແລະ ຈາກບັນຫາດັ່ງກ່າວນັ້ນ ຈຶ່ງເຮັດໃຫ້ເປັນວ່າພໍ່ແມ່ປະຊາຊົນຂອງພວກເຮົານີ້ ຈຳນວນຫຼາຍນັ້ນແຫຼະເນາະ ຍັງບໍ່ທັນຮັບຮູ້ຢ່າງທົ່ວເຖິງກ່ຽວກັບເລື່ອງບັນຫາກົດໝາຍນີ້. ຈາກນັ້ນນະ ພະນັກງານລັດຖະກອນຂອງພວກເຮົາຈຳນວນໜຶ່ງນີ້ ກໍຖືວ່າຄວາມຮັບຮູ້ທາງດ້ານກົດໝາຍນີ້ກໍຍັງຈຳກັດເນາະ. ຈາກບັນດາເຫດຜົນດັ່ງກ່າວນັ້ນ ຈຶ່ງເຮັດໃຫ້ຢູ່ທ້ອງຖິ່ນແຂວງຈຳປາສັກຂອງພວກເຮົານີ້ ຈຶ່ງເກີດມີປາກົດການຫຍໍ້ທໍ້. ຢູ່ໃນນີ້ກໍຍັງມີບາງຂໍ້ຂະແຍງເກີດຂຶ້ນເນາະ ເຊິ່ງວ່າມັນເປັນບັນຫາທີ່ພົ້ນເດັ່ນຢູ່ໃນປັດຈຸບັນນີ້ ຢູ່ໃນທ້ອງຖິ່ນແຂວງຈຳປາສັກຂອງພວກເຮົານີ້ ເປັນຕົ້ນວ່າ ເວົ້າເລື່ອງຄະດີອາຍານີ້ ກໍແມ່ນກ່ຽວກັບເລື່ອງບັນຫາຢາເສບຕິດ, ລະເມີດກົດຈະລາຈອນ, ພາໃຫ້ເກີດອຸບັດຕິເຫດ, ຂີ້ລັກງັດແງະ ຕົວຢ່າງຊັ້ນເນາະ. ແລະ ບັນຫາທາງຄະດີແພ່ງນີ້ ກໍແມ່ນຂໍ້ຂະແຍງກ່ຽວກັບເລື່ອງບັນຫາທີ່ດິນ. ໂອ້ ຕົວນີ້ນີ້ກໍຖືວ່າມີຂໍ້ຂະແຍງເກີດຂຶ້ນຫຼາຍເນາະ ເລື່ອງບັນຫາທີ່ດິນ ເປັນຕົ້ນແມ່ນກ່ຽວກັບເລື່ອງຂໍ້ຂັດແຍ່ງລະຫວ່າງບຸກຄົນກັບບຸກຄົນ, ລະຫວ່າງບຸກຄົນກັບການຈັດຕັ້ງ, ລະຫວ່າງການຈັດຕັ້ງກັບການຈັດຕັ້ງເນາະ. ອັນນີ້ມັນເກີດຂຶ້ນຫຼາຍ. ແລ້ວມາສະເພາະຢູ່ໃນຊ່ວງນີ້ນີ້ ຖືວ່າກ່ຽວກັບເລື່ອງບັນຫາທີ່ດິນນີ້ ເປັນຕົ້ນແມ່ນກ່ຽວກັບເລື່ອງການບຸກລຸກທີ່ດິນ. ອັນນີ້ມັນເກີດມີຫຼາຍ ມັນເປັນຄະດີຢູ່ໃນປັດຈຸບັນນີ້ເນາະ. ແລະ ກ່ຽວກັບເລື່ອງຄະດີການຄ້າ ກໍແມ່ນສັນຍາກູ້ຢືມ, ກູ້ຢືມລະຫວ່າງບຸກຄົນກັບບຸກຄົນ, ບຸກຄົນກັບທະນາຄານເນາະ. ອັນນັ້ນກໍມີບັນຫາຫຼາຍ ເຊິ່ງສານກໍໄດ້ດຳເນີນການພິຈາລະນາແກ້ໄຂກ່ຽວກັບເລື່ອງບັນຫາດັ່ງກ່າວນັ້ນ. ນອກຈາກນັ້ນກໍຄະດີອື່ນໆ ເປັນຕົ້ນແມ່ນຄອບຄົວບໍ ສາຍຜົວເມຍ, ການຢ່າຮ້າງ ອີ່ຫຍັງຕ່າງໆນີ້ ກໍເກີດມີຫຼາຍ. ແລະ ບັນຫາຕ່າງໆທັງໝົດນັ້ນນີ້ ກໍເນື່ອງມາຈາກຫຍັງ? ເນື່ອງມາຈາກວ່າພວກເຮົານີ້ຍັງບໍ່ທັນສາມາດທີ່ຈະເອົາບັນຫາດັ່ງກ່າວນີ້ເຂົ້າສູ່ຊີວິດສັງຄົມໄດ້ຢ່າງທົ່ວເຖິງ. ແລ້ວປະຊາຊົນຜູ້ບໍ່ຮູ້ ເຮັດກໍເຮັດໄປ, ຜິດຖືກແນວໃດກໍເຮັດໄປເນາະ. ຈັ່ງຊັ້ນລະ ໂຕນີ້ກໍຖືວ່າເປັນບັນຫາໜຶ່ງທີ່ເກີດມີປາກົດການຢູ່ໃນທ້ອງຖິ່ນແຂວງຈຳປາສັກຂອງພວກເຮົາ. ຕໍ່ກັບກົດໝາຍທີ່ 12 ສະບັບເນາະ ທີ່ຈະນຳເຂົ້າສູ່ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດນັ້ນ. ຈັ່ງຊັ້ນນະ ຕໍ່ບັນຫາດັ່ງກ່າວນີ້ ຕາມທັດສະນະສ່ວນຕົວຂອງຂ້າພະເຈົ້າໄດ້ເຫັນວ່າ ບັນຫາກົດໝາຍ 12 ສະບັບນີ້ ມັນມີຄວາມຈຳເປັນ ແລະ ຮີບດ່ວນຢູ່ໃນປັດຈຸບັນນີ້ນະ. ຂ້າພະເຈົ້າກໍຂໍສະແດງຄວາມ ເອີ້ນວ່າ ຍ້ອງຍໍຊົມເຊີຍມາຍັງທາງເບື້ອງລັດຖະບານເນາະ ທີ່ໄດ້ມີຄວາມພະຍາຍາມໃນການຈັດຕັ້ງປະຕິບັດກົດໝາຍ ແລ້ວກະຕິດຕາມກວດກາການປະຕິບັດກົດໝາຍຂອງບັນດາຂະແໜງການທີ່ກ່ຽວຂ້ອງເນາະ. ເຊິ່ງຢູ່ໃນນັ້ນກໍເຫັນໄດ້ຢູ່ເພິ່ນວ່າ ບາງກົດໝາຍກໍຍັງຖືວ່າຍັງມີຜົນສັກສິດ ແລ້ວກໍມີລັກສະນະສອດຄ່ອງ, ແຕ່ຢູ່ໃນນີ້ກໍຍັງເຫັນໄດ້ກົດໝາຍບາງອັນທີ່ວ່າມັນບໍ່ທັນມີຄວາມສອດຄ່ອງ ແລ້ວກໍສະເໜີໃຫ້ປັບປຸງເນາະ. ອັນພົ້ນເດັ່ນກວ່ານັ້ນເນາະ ນອກຈາກປັບປຸງບັນດາກົດໝາຍນັ້ນແລ້ວ ກໍຍັງເອີ້ນວ່າມີຄວາມຈຳເປັນ ເຊິ່ງຈະຕ້ອງໄດ້ສ້າງກົດໝາຍໃໝ່ເນາະ. ເຊິ່ງຢູ່ໃນນີ້ ຢູ່ໃນກົດໝາຍ 12 ສະບັບນີ້ ຢູ່ໃນນັ້ນສາມສະບັບນີ້ແມ່ນເປັນກົດໝາຍທີ່ສ້າງໃໝ່ ແລະ ເກົ້າສະບັບນີ້ແມ່ນເປັນກົດໝາຍປັບປຸງເນາະ. ທັດສະນະສ່ວນຕົວຂອງຂ້າພະເຈົ້ານີ້ແມ່ນເອີ້ນວ່າມີຄວາມເຫັນດີເຫັນພ້ອມນຳທາງເບື້ອງລັດຖະບານທີ່ຈະນຳສະເໜີຕໍ່ຄະນະປະຈຳສະພາແຫ່ງຊາດ ຄົ້ນຄວ້າພິຈາລະນາ ເພື່ອນຳເອົາບັນຫາກົດໝາຍດັ່ງກ່າວນີ້ເຂົ້າສູ່ກອງປະຊຸມສະໄໝສາມັນເທື່ອທີ 4 ຂອງສະພາແຫ່ງຊາດເນາະ. ເພື່ອຈະຮັບປະກັນໃຫ້ແກ່ກົດໝາຍຂອງພວກເຮົາມີຜົນສັກສິດເນາະ ກໍຖືເອົາ ເອີ້ນວ່າ ເອົາການຄຸ້ມຄອງລັດ ຄຸ້ມຄອງເສດຖະກິດສັງຄົມນີ້ ເປັນລັດທີ່ວ່າຄຸ້ມຄອງໂດຍກົດໝາຍ ຄຸ້ມຄອງໂດຍກົດໝາຍ. ຈັ່ງຊັ້ນນະ ກ່ອນອື່ນໝົດນີ້ ທັດສະນະຂອງຂ້າພະເຈົ້ານະວ່າ ພວກເຮົານີ້ຕ້ອງໄດ້ສ້າງກົດໝາຍນີ້ຢ່າງເປັນລະບົບຄົບຊຸດ ເປັນລະບົບຄົບຊຸດ. ຈັ່ງຊັ້ນນະ ກົດໝາຍທີ່ເຮົາມີຢູ່ໃນປັດຈຸບັນນີ້ ຖືວ່າພຽງພໍບໍ່? ຖືວ່າຍັງບໍ່ທັນພຽງພໍເທື່ອ ແຕ່ມັນກໍສອດຄ່ອງຢູ່ໃນສະພາບປັດຈຸບັນນີ້. ແຕ່ແນວໃດກໍແນວ ພວກເຮົາຈະຕ້ອງໄດ້ ເອີ້ນວ່າ ຈະຕ້ອງໄດ້ບັງຄັບໃຊ້ກົດໝາຍນີ້ໃຫ້ມັນມີຜົນສັກສິດເນາະ. ກ່ອນອື່ນໝົດນີ້ ພວກເຮົາຈະຕ້ອງໄດ້ ເອີ້ນວ່າ ສ້າງກົດໝາຍຂອງພວກເຮົາໃຫ້ເປັນລະບົບຄົບຊຸດ ໃຫ້ມັນ ເອີ້ນວ່າ ຄົບຢູ່ໃນທົ່ວຊີວິດສັງຄົມຂອງພວກເຮົານີ້. ອັນນີ້ແມ່ນບັນຫາໜຶ່ງທີ່ ທັດສະນະຂອງຂ້າພະເຈົ້າແມ່ນສະເໜີຄືແນວນັ້ນ. ແລ້ວບັນຫາທີສອງຕໍ່ມານີ້ເນາະ ໄດ້ເອີ້ນວ່າບັນດາອົງການລັດເນາະ ນັບແຕ່ສູນກາງລົງຮອດທ້ອງຖິ່ນເນາະ ຈະຕ້ອງໄດ້ເພີ່ມທະວີການໂຄສະນາເຜີຍແຜ່ກົດໝາຍ ໃຫ້ສັງຄົມຮັບຮູ້ຮັບຊາບຢ່າງທົ່ວເຖິງ. ຢູ່ໃນນີ້ກະນັບເຖິງພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດນັກທຸລະກິດ, ພໍ່ຄ້າຊາວຂາຍ, ຮອດພໍ່ແມ່ພີ່ນ້ອງປະຊາຊົນຂອງເຮົາພຸ້ນນະ ຈະຕ້ອງໄດ້ມີຄວາມຮັບຮູ້ເຂົ້າໃຈທາງດ້ານກົດໝາຍເນາະ. ຈັ່ງຊັ້ນໃນການໂຄສະນາເຜີຍແຜ່ກົດໝາຍນີ້ ຂ້າພະເຈົ້າຂໍມີຄຳເຫັນບາງທັດສະນະຄືດັ່ງນີ້. ກ່ອນອື່ນໝົດນີ້ ພວກເຮົາຈະຕ້ອງໄດ້ກຳນົດເປົ້າໝາຍ. ເປົ້າໝາຍທີໜຶ່ງນີ້ເອີ້ນວ່າ ແມ່ນພະນັກງານ ທະຫານ ຕຳຫຼວດຂອງພວກເຮົານີ້ແຫຼະ. ກໍຄືດັ່ງທີ່ພວກເຮົາຮັບຮູ້ນຳກັນໄດ້ວ່າ ພະນັກງານ ທະຫານ ຕຳຫຼວດນີ້ແມ່ນຜູ້ທີ່ຕັດສິນໂຊກຊະຕາກຳຂອງປະເທດຊາດເດ້ ຊຶ່ງເປັນຜູ້ທີ່ຈັດຕັ້ງປະຕິບັດກົດໝາຍ. ຈັ່ງຊັ້ນ ພາກສ່ວນດັ່ງກ່າວນີ້ຈະຕ້ອງໄດ້ມີຄວາມຮັບຮູ້ທາງດ້ານກົດໝາຍ ແລ້ວກໍມີຄວາມເປັນແບບຢ່າງໃນການຈັດຕັ້ງປະຕິບັດກົດໝາຍເນາະ. ອັນນີ້ແມ່ນພາກສ່ວນນີ້ ເປົ້າໝາຍທີໜຶ່ງ. ແລ້ວຕໍ່ມານີ້ກໍແມ່ນເອີ້ນວ່າ ບັນດາພາກສ່ວນທຸລະກິດເນາະ ພໍ່ຄ້າຊາວຂາຍ ອັນນີ້ກໍມີຄວາມຈຳເປັນ ມີຄວາມຈຳເປັນຢູ່ໃນປັດຈຸບັນນີ້. ບາງຄົນກໍເຮັດທຸລະກິດ ເຮັດການຄ້າການຂາຍໄປ ແຕ່ວ່າບໍ່ຮູ້ກ່ຽວກັບເລື່ອງກົດໝາຍກໍມີ ກໍເຮັດໄປເນາະ ຕົວຢ່າງຈັ່ງຊັ້ນນະ ເຮັດໄປກໍມີອັນຖືກແດ່ ມີອັນຜິດແດ່ ຕົວຢ່າງຈັ່ງຊັ້ນ. ດັ່ງນັ້ນແລ້ວ ເຮົາຈະຕ້ອງໄດ້ກຳນົດເປົ້າໝາຍ ພາກທຸລະກິດນີ້ຈະຕ້ອງໄດ້ມີການໂຄສະນາເຜີຍແຜ່ກົດໝາຍໃຫ້ເຂົາເຈົ້າ. ຕໍ່ມານີ້ກໍແມ່ນບັນຫາຊາວໜຸ່ມ ໄວໜຸ່ມ ຫຼືວ່ານັກຮຽນ ນັກສຶກສາຂອງພວກເຮົາ ອັນນີ້ກໍມີຄວາມຈຳເປັນ. ຄືພວກເຮົາຮູ້ນຳກັນວ່າຢູ່ໃນສະພາບປັດຈຸບັນນີ້ ບັນຫາທີ່ເກີດຂຶ້ນຢູ່ໃນກຸ່ມຊາວໜຸ່ມ ໄວໜຸ່ມຂອງພວກເຮົານັ້ນ ແມ່ນກ່ຽວກັບເລື່ອງການມົ້ວສຸມຢາເສບຕິດ ຢາເສບຕິດເນາະ. ຈັ່ງຊັ້ນລະ ພວກເຮົາຈະຕ້ອງໄດ້ເອົາໃຈໃສ່ໃນການໂຄສະນາເຜີຍແຜ່ກົດໝາຍກ່ຽວກັບເລື່ອງບັນຫາຢາເສບຕິດ ໃຫ້ຊາວໜຸ່ມໄວໜຸ່ມຂອງພວກເຮົານີ້ໄດ້ຮັບຮູ້. ເພາະເປັນບັນຫາໃດກໍມີບັນຫາປາກົດການເກີດຂຶ້ນຫຼາຍເນາະ ຢູ່ທ້ອງຖິ່ນຂອງພວກເຮົານີ້ນະ. ແລ້ວຕໍ່ມາກໍແມ່ນປະຊາຊົນຂອງພວກເຮົານີ້ແຫຼະ ອັນນີ້ແມ່ນມີຄວາມຈຳເປັນທີ່ສຸດ ເຖິງຈະຕ້ອງໄດ້ຮັບຮູ້ທາງດ້ານກົດໝາຍ. ພວກເຮົາມີກົດໝາຍແລ້ວ ແຕ່ວ່າກົດໝາຍນັ້ນຍັງບໍ່ທັນເຂົ້າສູ່ປະຊາຊົນ ອັນນີ້ແມ່ນມີຄວາມຈຳເປັນ ພວກເຮົາຈະຕ້ອງໄດ້ເພີ່ມທະວີເນາະ ໃນການໂຄສະນາເຜີຍແຜ່ກົດໝາຍ. ກົດໝາຍເຮົາມີ 100 ກວ່າສະບັບນີ້ ແຕ່ວ່າເລື່ອງການຈັດຕັ້ງປະຕິບັດນີ້ກໍຖືວ່າຍັງບໍ່ທັນມີຜົນສັກສິດເທົ່າທີ່ຄວນເນາະ. ຈັ່ງຊັ້ນລະ ຍ້ອນເຫດຜົນຫຍັງ? ຍ້ອນເຫດຜົນຢູ່ບ່ອນວ່າ ການໂຄສະນາເຜີຍແຜ່ກົດໝາຍຂອງພວກເຮົານີ້ບໍ່ທັນທົ່ວເຖິງ. ແລະ ອັນທີສອງນີ້ ການໂຄສະນາເຜີຍແຜ່ກົດໝາຍຂອງພວກເຮົານີ້ຈະຕ້ອງໄດ້ເຮັດຢ່າງເປັນລະບົບຕໍ່ເນື່ອງ ເຮັດຢ່າງເປັນລະບົບຕໍ່ເນື່ອງ ແລະ ໃຫ້ຖືກກັບແຕ່ລະເປົ້າໝາຍ. ອັນນີ້ແມ່ນມີຄວາມສຳຄັນຫຼາຍ. ນອກຈາກນັ້ນແລ້ວ ນອກຈາກໂຄສະນາເຜີຍແຜ່ ກໍຈະຕ້ອງໄດ້ເອີ້ນວ່າມີການປະເມີນຜົນເນາະ ວ່າເຮົາເຮັດວຽກການໂຄສະນາເຜີຍແຜ່ກົດໝາຍໄປນີ້ນະ ມັນມີຜົນສຳເລັດຄືແນວໃດ? ມີອັນດີແນວໃດ? ອັນຄົງຄ້າງແນວໃດ? ມີຫຍັງແດ່ທີ່ພວກເຮົາຈະຕ້ອງໄດ້ຖອດຖອນ? ມັນຕ້ອງໄດ້ມີການປະເມີນຜົນ ເພື່ອພວກເຮົາຈະມີບົດຮຽນໃນການສືບຕໍ່ເຄື່ອນໄຫວໃນຕໍ່ໄປຫັ້ນ. ອັນນີ້ຂ້າພະເຈົ້າເຫັນວ່າມີຄວາມຈຳເປັນຫຼາຍ. ແຕ່ທັງໝົດທັງມວນນັ້ນນະ ເພິ່ນຢາກເຮັດໄດ້ຄືແນວນັ້ນຫັ້ນແຫຼະ. ກ່ຽວກັບທາງດ້ານງົບປະມານນີ້ ບັນດາອົງການລັດນີ້ຕ້ອງໄດ້ສະໜອງໃຫ້. ໂຕນີ້ນີ້ຖືວ່າເປັນຂໍ້ໜຶ່ງທີ່ວ່າມີຄວາມຈຳເປັນເນາະ ໃນການລົງເຄື່ອນໄຫວ. ຄັນຖ້າວ່າພວກເຮົາບໍ່ມີງົບປະມານ ພາຫະນະຮັບໃຊ້ລົງໄປນີ້ ກໍຖືວ່າມັນກໍເປັນບັນຫາ ມີຄວາມຫຍຸ້ງຍາກຫັ້ນແຫຼະ. ຈັ່ງຊັ້ນ ຈຶ່ງສະເໜີທາງທຸກພາກສ່ວນ ຈົ່ງໄດ້ໃຫ້ຄວາມຮ່ວມມື ຢ່າວ່າສະໜອງງົບປະມານໃຫ້ຕາມຄວາມເໝາະສົມ. ຊິໜ້ອຍຊິຫຼາຍປານໃດກໍແລ້ວແຕ່ ຕາມຄວາມເໝາະສົມເນາະ ເພື່ອພວກເຮົາຈະເຮັດໜ້າທີ່ໃນການໂຄສະນາເຜີຍແຜ່ກົດໝາຍຂອງພວກເຮົານີ້ ໃຫ້ມັນມີລັກສະນະທີ່ວ່າທົ່ວເຖິງ ແລະ ກໍມີຜົນສຳເລັດ. ທ່ານຜູ້ຊົມ, ທຸກພາກສ່ວນໃນສັງຄົມແມ່ນມີບົດບາດສຳຄັນໃນການປະກອບສ່ວນ ຮ່ວມແຮງຮ່ວມໃຈກັນສ້າງໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂອງພວກເຮົາ ເປັນລັດທີ່ຄຸ້ມຄອງດ້ວຍກົດໝາຍຢ່າງແທ້ຈິງ. ທ່ານສາມາດມີຄຳເຫັນ ແລະ ຕິຊົມລາຍການໄດ້ຕາມເບີໂທທີ່ປາກົດເທິງໜ້າຈໍ. ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ສະບາຍດີ. ສະພາແຫ່ງຊາດ ເພື່ອລາວພັດທະນາ ປົກປັກສ້າງສາຊາດລາວໃຫ້ໝັ້ນຍືນນານ. ສະພາແຫ່ງຊາດ ສະພາຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ ສິດ ແລະ ໜ້າທີ່ເທີດ ໄວ້ໃນໃຈຂອງຕົນ. ຜູ້ແທນທຸກຄົນປະກັນດ້ວຍກຽດສັກສີ.